ນະຄອນຫຼວງວຽງຈັນລາຍງານ ສາມາດແກ້ໄຂຄວາມທຸກຍາກໄດ້ 99.43%. ນະຄອນຫຼວງວຽງຈັນລາຍງານຜົນຄວາມຄືບໜ້າໃນການດຳເນີນງານແກ້ໄຂຄວາມທຸກຍາກ ໂດຍສາມາດຊ່ວຍໃຫ້ຄອບຄົວພົ້ນຈາກຄວາມທຸກຍາກໄປໄດ້ເຖິງ 99.43% ເຫຼືອພຽງ 0.57% ຫຼື 899 ຄອບຄົວ. ໂດຍການລາຍງານຖືກເປີດເຜີຍໃນກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ ແລະ ວຽກສາມສ້າງ ປີ 2023 ຫາປີ 2024 ແລະ ທິດທາງແຜນການປີ 2025. ໂດຍທ່ານນາງ ສຸມາລີ ທຳມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ ໄດ້ລາຍງານເປີດເຜີຍຕົວເລກຜົນການດຳເນີນງານກ່ຽວກັບການພັດທະນາເສດຖະກິດ ແລະ ສັງຄົມໃນນະຄອນຫຼວງວຽງຈັນ ໂດຍມີຄວາມຄືບໜ້າໃນການຫຼຸດຈຳນວນຄອບຄົວທຸກຍາກເຫຼືອພຽງ 0.57% ຈາກຈຳນວນທັງໝົດ 155,493 ຄອບຄົວ ທີ່ຄວບຄຸມເກົ້າເມືອງ ລວມທັງໝົດ 481 ບ້ານ. ນອກຈາກນີ້, ແຜນການພັດທະນາໃນປີ 2025 ໄດ້ເນັ້ນໄປທີ່ການຈັດສູນກາງພັດທະນາໃໝ່ ເພື່ອສະໜັບສະໜູນການພັດທະນາຂອງເຂດຊານເມືອງ ໂດຍມີສາມຈຸດຫຼັກໄດ້ແກ່ ບ້ານນາໂງມເກົ່າ, ບ້ານນາໂງມໃໝ່, ນາຕານ, ເມືອງໄຊທານີ. ແຕ່ຍັງມີອຸປະສັກສຳຄັນທີ່ຕ້ອງແກ້ໄຂ ເຊັ່ນ ການພັດທະນາສູນກາງເຕັກນິກກະສິກຳ ແລະ ລະບົບການເງິນ ແລະ ທະນາຄານໃນພື້ນທີ່ ເຊິ່ງຍັງບໍ່ສົມບູນ ແລະ ອາດເປັນປັດໄຈທີ່ຂັດຂວາງການຫຼຸດຄວາມທຸກຍາກໃນໄລຍະຍາວ. ແລະ ນີ້ຄືການລາຍງານຕົວເລກຄວາມສຳເລັດໃນການແກ້ໄຂຄວາມທຸກຍາກໃນນະຄອນຫຼວງວຽງຈັນ ທີ່ສາມາດແກ້ໄຂໄດ້ໃນອັດຕາທີ່ສູງ. ທຸກທ່ານຄິດເຫັນແນວໃດກັບປະເດັນນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.